ງເຮົາ ແລ້ວກ່ອນຊິປະຕິບັດທຳໃຫ້ໄດ້ບຸນ ເຮົາກໍຕ້ອງໄດ້ຮັບສິນກ່ອນ ເພື່ອໃຫ້ສິນຂອງເຮົາບໍລິສຸດ. ເຮົາຮັບສິນປຶບ ແລ້ວວ່າເຮົານີ້ຊິເປັນຜູ້ບໍລິສຸດໂລດບໍ່? ບໍ່ແມ່ນ ບໍ່ແມ່ນ ເພາະວ່າການຮັບສິນນີ້ຄືການຮັບສະລະນາຄົມ. ເຂົາເອີ້ນວ່າ ພຸດທັງສະລະນັງ ຈົນຮອດ ຕະຕິຍຳປິ ສັງຄັງສະລະນັງ ຄັດສາມິ ແປວ່າ ເພິ່ນບໍ່ໄດ້ເອົາຕົວອັດສຽງມາ ຂໍເຂົ້າເຖິງພະພຸດ ພະທຳ ພະສົງ ວ່າເປັນທີ່ເພິ່ງ. ເສຍດາຍເນາະ. ພຸດທັງສະລະນັງ ຄັດສາມິ ນີ້ ຜູ້ຂ້າຂໍຖືເອົາພະພຸດເປັນທີ່ເພິ່ງ. ທຳມັງສະລະນັງ ຄັດສາມິ ຜູ້ຂ້າຂໍຖືເອົາພະທຳເປັນທີ່ເພິ່ງ. ສັງຄັງສະລະນັງ ຄັດສາມິ ຜູ້ຂ້າຂໍເອົາພະສົງເປັນທີ່ເພິ່ງ. ທຸຕິຍຳປິ ໝາຍເຖິງຄັ້ງທີສອງ. ຕະຕິຍຳປິ ຄັ້ງທີສາມ. ຜູ້ຂ້າກໍຂໍເອົາພະພຸດ ພະທຳ ພະສົງນີ້ເປັນທີ່ເພິ່ງ. ຄົບທັງເກົ້າເທື່ອ ຖືວ່າເຮົານີ້ບໍລິບູນເຕັມອີ່ມແລ້ວເນາະ. ບັດນີ້ຍັງວ່າສິນ 10 ຂໍ້ນີ້ ຄືຂໍ້ປະຕິບັດທີ່ເພິ່ນມອບໃຫ້. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ຜູ້ຂ້ານີ້ຂໍເວັ້ນຈາກການຂ້າສັດ ບຽດບຽນສັດເດີ ເວັ້ນຈາກການຂ້າສັດ ຕັດຊີວິດນະ ຄືປິດຊີວິດຂອງສັດອື່ນ ບຽດບຽນກັນ ມາອອກສັບຫົວເຕະກົ້ນກັນກໍບໍ່ໄດ້ ມັນຈັດຢູ່ໃນຂໍ້ນີ້ເດີ. ເປັນຫຍັງເພິ່ນຈຶ່ງຫ້າມຂ້າສັດ? ເພາະວ່າທຸກໆຊີວິດຢູ່ໃນໂລກນີ້ ບໍ່ມີໃຜຢາກຕາຍ. ໄອ້ເສືອຢາກຕາຍບໍ່? ມີໃຜຢາກຕາຍ? ບໍ່ມີ. ສາທຸນີ້ເຖົ້າລາວຜົມຫງອກລາວຢາກຕາຍບໍ່? ສາທຸແຮງບໍ່ຢາກຕາຍເນາະ. ໄປສ້າງວັດສ້າງວາມັນແລ້ວ. ແລ້ວບັດນີ້ເຮົາມາເບິ່ງຄວາຍງົວ ມັນຢາກຕາຍບໍ່? ບໍ່ຕາຍ ບໍ່ຢາກຕາຍ. ມົດຕົວນ້ອຍໆ ມັນຢາກຕາຍບໍ່? ເຮົາມາສັງເກດເບິ່ງມັນແມ້ ມັນຍ່າງ ເພາະມັນເອົາມືຈິກກົ້ນມັນ ປອບໂລດໄດ໋ຈົວ ປອບແລ່ນ ມັນຢ້ານຕາຍ. ປານນັ້ນຍັງຕີຕື່ມຊ້ຳ ຄົນເຮົາ ແຕ່ດຳປານນັ້ນເອງເນາະ. ຍຸງນີ້ມັນຢາກຕາຍບໍ່? ຍຸງບໍ່ຢາກຕາຍ. ຄັນມັນຢາກຕາຍ ມັນບໍ່ກິນເຮົາ. ມັນກິນເລືອດເຮົານີ້ ມັນເພື່ອບໍ່ຢາກຕາຍ. ຖ້າມັນໄດ້ກິນແລ້ວມັນບໍ່ຕາຍ. ຖ້າມັນບໍ່ໄດ້ກິນແລ້ວມັນຕາຍ. ບໍ່ໄດ້ກິນເຮົາຄືກັນ ບໍ່ໄດ້ກິນກໍຕາຍ. ແລ້ວບັດນີ້ມົດນີ້ຕົວນ້ອຍໆນີ້ ເຮົາໄປຈິກມັນ ມັນປອບແລ່ນ ມັນຢ້ານຕາຍ. ບັດນີ້ເຮົາໄປຕີມັນ ແບບໝຸ່ນໄອ້ແງກ ທຳລາຍຊີວິດມັນ. ແລ້ວເຮົາສ້າງຊີວິດມົດຂຶ້ນມາໄດ້ບໍ່? ຕົວນ້ອຍໆ ສ້າງຂຶ້ນບໍ່ໄດ້ເນາະ. ນັກວິທະຍາສາດເຂົາເກັ່ງໆ ສ້າງມົດແທ້ໆນີ້ຂຶ້ນມາເບິ່ງດູ ຈັກໂຕເບິ່ງດູ ເຮົາເບິ່ງດູ ບໍ່ໄດ້ເນາະ. ສ້າງມັນຂຶ້ນມາແລ້ວ ມັນຢາກກິນນ້ຳຕານ ມັນກິນຂະໜົມ ບໍ່ມີ. ສ້າງຄົນອັນນີ້ກັນ ສ້າງຄົນແທ້ໆ ເກີດຂຶ້ນມາແລ້ວຊິເນາະ. ສ້າງຄົນນີ້ເປັນຄົນແທ້ຢູ່ ແຕ່ຄວາມຮູ້ສຶກບໍ່ຄືເຮົານີ້ ບໍ່ກິນນີ້. ບາງເທື່ອກໍກຶກກັກກຶກກັກ ເຂົາເອີ້ນຫຸ່ນຍົນ. ຜູ້ໃດເຕັ້ນໄດ້ຄືຫຸ່ນຍົນຫັ້ນດັງ ແບບໄມເຄິນ ແຈັກສັນ ເຫັນບໍ່? ງາກໆ ຄືຜີບ້າແຮງດັງ. ແຕ່ວ່າສ້າງຄົນ ສ້າງສິ່ງທີ່ມີຊີວິດນີ້ຂຶ້ນມາບໍ່ໄດ້. ດັ່ງນັ້ນເພິ່ນຈຶ່ງຫ້າມຂ້າສັດ ເປັນສິນຂໍ້ທີໜຶ່ງເດີ. ຂ້າສັດເປັນສິນຂໍ້ທີໜຶ່ງ ແລ້ວມັນກະເປັນການບຽດບຽນທີ່ຍິ່ງໃຫຍ່ເນາະ. ເພິ່ນຈຶ່ງຫ້າມໄດ້. ບໍ່ແມ່ນວ່າໄປນອນກັນ ເຫັນນົກມາຢູ່ຫັ້ນ ຍິງຊ້ຳຊາ ບໍ່ແມ່ນເດ້. ເຫັນໜູ ຄິດຮອດບ້ານເດ້ ຍາມນີ້ແມ່ໜູ ໜູມາກິນເຂົ້າຢູ່ເລົ້າ ໄປພົກ ເອັນດູແລ້ວຄິດຮອດບ້ານກໍບໍ່ແມ່ນໄດ໋. ອັນນັ້ນພໍ່ແມ່ເຮົາສອນວິຖີຊີວິດຂອງພວກເຮົາເປັນແບບນັ້ນ, ແຕ່ວ່າເຮົາເຂົ້າຢູ່ໃນຮົ່ມຜ້າກາສາວະພັດ ເຮົາຕ້ອງງົດເວັ້ນ ງົດເວັ້ນຈາກການບຽດບຽນສັດ ງົດເວັ້ນຈາກການຂ້າສັດເນາະ ເພາະວ່າທຸກຊີວິດບໍ່ຢາກຕາຍ ຢ້ານຕາຍ. ສັດກັບຄົນຄືກັນ ຄືຢ້ານຕາຍເນາະ ຄືກັນອັນທີໜຶ່ງ ຄືກັນອັນທີສອງເປັນຫຍັງ? ຮ່ວມເພດ ກິນກະແມ່ນ ຄືກັນ ຄືກັນອັນທີສອງ ກິນ ຄືກັນອັນທີສາມ ແລ້ວແມ່ນຮ່ວມເພດ ເຈົ້າມັກຂ້ອຍ ຂ້ອຍມັກເຈົ້າ ຜູ້ຊາຍກໍມັກຜູ້ຍິງ ຜູ້ຍິງກໍມັກຜູ້ຊາຍນະ. ຄັນບໍ່ໄດ້ດັ່ງໃຈ ເອີ້ນວ່າຜິດຫວັງ, ຄັນວ່າໄດ້ດັ່ງໃຈ ເອີ້ນວ່າສົມຫວັງ. ຫົວສົມເບະເບະ ຄັນເຂົ້າໃຈໂຕຖືກໃຈນະ ດີໃຈ ລືມຄີງເນາະ. ມັນຄືກັນອັນທີສາມ ຄືກັນອັນທີສີ່ເດ້ ຂີ້ເປັນຍ່ຽວ ຮອດຍາມປວດຕາຍ. ແຕ່ຄົນນີ້ເພິ່ນໃຫ້ມີຄວາມລະອາຍ ມີລິມີໂອດຕັບປາ ເປັນໄປໄດ້ໜັກໄຖ່ເບົາ ຕ້ອງມີແບບມີແຜນ ຄັນບໍ່ໄດ້ຈົວເຮົານີ້ກະ ຄັນຊິໄຖ່ເບົາ ຢູ່ກາງແຈ້ງກາງຫຍັງ ຫຼືວ່າແຄມປ່າ ຫຼືແຄມຫຍັງ ຕ້ອງນັ່ງລົງເນາະ ແລ້ວຖ່າຍ ແມ່ນຢືນເດັ່ງໄປຄືພຸ້ນ ຄືໄທບ້ານບໍ່ໄດ້ ເພາະວ່າເຮົານຸ່ງຜ້າສະບົງນີ້ມັນຫຼວມ ອຶດທາງໜ້າກະຈ່າງຕ່າງເຮົາກໍ ເພິ່ນໃຫ້ນັ່ງລະໝອມລະໄມ ອາບນ້ຳກໍນັ່ງເນາະ ໄປຖ່າຍໜັກກໍໃຫ້ນັ່ງ ໄປຢືນຖ່າຍກໍຢ່າງ ຢືນຖ່າຍໜັກຢູ່ກາງປ່າ ໄປນັ່ງກໍໄດ້ ຢືນເອົາກໍຢ່າງວ່າມັນ ແຕ່ວ່າເຮົານັ່ງຖ່າຍໜັກ ເປັນແນວບລັອກຊັກໂຄກນີ້ ຖ້າຕົວຢ່າງນັ້ນນະ ເຮົາກົ້ນເຮົາລຸກຈາກຫັ້ນເນາະ ບໍ່ໄປຍ້ອນຍ້ອນໄປບລັອກຊັກໂຄກເດີ ຢ້ານມັນແຕກ ໜຶ່ງມັນແຕກພັງ ອັນສອງນີ້ເຮົາກໍຊິເປັນນິໄສແນວນັ້ນເລີຍ ນັ່ງຍ້ອງຍໍບໍ່ຮູ້ອັນໃດເພິ່ນໃຫ້ຍ້ອງຍໍ ບໍ່ຮູ້ອັນໃດເພິ່ນໃຫ້ນັ່ງນະ. ໄປບ້ານອື່ນເມືອງອື່ນເພິ່ນ ດຽວນີ້ມັນມີແຕ່ບລັອກຊັກໂຄກນີ້ໃສ່ ໄປໃສກໍມີແຕ່ຊັກໂຄກ ແລ້ວໄປນັ່ງຍ້ອງຍໍຢູ່ໂກດກາຍ ສະຫຼຸບວ່າສອນ ແລ້ວພະຍາຍາມເອົາບລັອກຊັກໂຄກມາໃສ່ໃຫ້ເພື່ອນ ເພື່ອໃຫ້ໄອ້ຕົວເຮົານີ້ໄດ້ປ່ຽນທັດສະນະໃໝ່ ຮຽນຮູ້ແບບສາກົນແດ່. ເຮົາກໍນັ່ງລົງຫັ້ນ ຖ່າຍແລ້ວກໍລ້າງກົ້ນເຮົາ ຢ່າໄປຊີຣຽສຫຍັງ ຂີ້ກໍຂີ້ເຮົາ ຢ່າໄປຊີຣຽສຫຍັງ ລ້າງກໍລ້າງມື ແລ້ວແລ້ວ. ແຕ່ໝາມັນຍັງບໍ່ຊີຣຽສ ມັນກິນຊ້ຳ ເອົາບໍ່ເຊື່ອ ຂີ້ມັນກິນໄປ ມັນກິນກໍມາ ຂອງເຮົາກໍລ້າງເອງພຸ້ນເນາະ. ສະນັ້ນຂໍ້ທີໜຶ່ງນີ້ເພິ່ນຫ້າມບໍ່ໃຫ້ຂ້າສັດ ບໍ່ສູ່ພາກັນຂ້າເລີຍ ທ່ານຈະໃຫ້ສິນເຮົາບໍລິສຸດ ຢ່າຂ້າສັດເນາະ. ຂໍ້ທີສອງເພິ່ນຫ້າມບໍ່ໃຫ້ລັກ ອະທິນນາທານາເວ ຄືບໍ່ໃຫ້ລັກຂອງກັນ ແມ່ນແຕ່ເຂັມຫັກ ເຂັມມັນຫັກແລ້ວນະ ຫຍິບບໍ່ໄດ້ແລ້ວ ເອົາໄວ້ ເຮົາກໍໄປລັກເອົາ ກໍຜິດສິນ. ແມ່ນແຕ່ຫຍ້າ ຫຍ້າຂາດນະ ຫຍ້າຫ້ຽນໃບໜຶ່ງ ເພິ່ນກໍບໍ່ໃຫ້ລັກ. ມື້ນີ້ຕາຍແລ້ວບໍ່ໄດ້ລັກ ກູຊິຕາຍແທ້ໆແລ້ວນີ້ ເດມືກາງເຮືອນໂຕໜຶ່ງ ເດເອົາຫຍ້າເຮືອນເຂົາ ເບິ່ງແລ້ວດຶງຫຍ້າເຂົ້າມາ ຜິດກໍບໍ່ໄດ້ ຈັ່ງໃດ ເປັນຫຍັງເພິ່ນຈຶ່ງຫ້າມບໍ່ໃຫ້ລັກ? ເຮົາມາຄິດເບິ່ງໃຈເຮົາວ່າຂອງເຮົາ ເຮົາຮັກ ເຮົາຫວງ ເຮົາແພງ ບໍ່ຮັກກໍຊ່າງ ບໍ່ຫວງກໍຊ່າງ ແລ້ວມີຜູ້ໜຶ່ງມາລ່ວງສິດເຮົາ ແລ້ວມາລັກເອົາຂອງເຮົາໄປ ຄວາມເສຍໃຈສຸດເທົ່ານັ້ນ ເສຍໃຈບໍ່ໄດ້ໃຊ້ບໍ່ໄດ້ຫຍັງ ເສຍໃຈອັນໝູ່ບໍ່ຈິງໃຈຕໍ່ເຮົາ ມາລັກມາຈົກຂອງເຮົາ ແລ້ວມັນຈຶ່ງຫ້າມບໍ່ໃຫ້ລັກ ຂໍ້ທີສອງ. ຂໍ້ທີສາມ ອະພົມມະຈະລິຍາ ເວລະມະນີ ສິກຂາ ເພິ່ນວ່າ ໃຫ້ຮັກສາພົມມະຈັນ ຮັກສາພົມມະຈັນຂອງເຮົານີ້ໃຫ້ບໍລິສຸດ ດ້ວຍການງົດເວັ້ນຈາກ ອັນທີໜຶ່ງ ແກ້ງເຮັດໃຫ້ນ້ຳອະສຸຈິຂອງຕົວເອງເຄືອນ ເຂົ້າໃຈຜິດ ແກ້ງເຮັດໃຫ້ນ້ຳອະສຸຈິເຄືອນ ສັງວາວຫັ້ນແຫຼະເດີ ເພິ່ນຫ້າມເດີ. ອັນທີສອງ ເພິ່ນຫ້າມບໍ່ໃຫ້ຈັບຕ້ອງຮ່າງກາຍຜູ້ຍິງນະ. ເຮົາມາເບິ່ງພວກລົງເຟສບາງຄົນນີ້ ແມ່ແຫຼະ ແມ່ເຮົາແຫຼະ ຈັບຕ້ອງໃຫ້ໄປກອດໄປຊົມ ວ່າແມ່ນແມ່ ບູຊາແມ່. ພະບາງອົງນີ້ເອົາຂັນຫ້າໄປກາບຕີນແມ່ ກໍໄດ້ບຸນ. ມັນບໍ່ແມ່ນ ແມ່ນບາບກ່ອນ ມັນຕົວບາບ ບາບຊັດໆ. ບາບທັງແມ່ ບາບທັງລູກ ລູກມັນກໍບໍ່ຮູ້ສິນ ແມ່ມັນກໍບໍ່ຮູ້ທຳ. ເພາະວ່າສິນນີ້ພະພຸດທະເຈົ້າເພິ່ນວາງໄວ້ວ່າ ຫ້າມແຕະຕ້ອງກາຍຜູ້ຍິງ. ແມ່ເຮົາເປັນຜູ້ຍິງບໍ່? ເປັນຜູ້ຍິງ. ມັນເປັນກະເທີຍອອກລູກໄດ້ບໍ່? ບໍ່ໄດ້ເນາະ. ນັ້ນແມ່ເຮົາເປັນຜູ້ຍິງ ເຮົາກໍຈັບບໍ່ໄດ້. ກໍລະນີທີ່ເຮົາຈັບໄດ້ນັ້ນກໍຄື ແມ່ເຮົາມີລູກ ມີແຕ່ເຮົາຜູ້ດຽວ ເປັນຜູ້ຊາຍ ແລ້ວເຮົາລະມາບວດ ແມ່ເຈັບແມ່ປ່ວຍ ລົ້ມຕິດໝອນນອນຕິດເຊື້ອໄປມາບໍ່ໄດ້ ເຮົາສາມາດໄປບິນທະບາດເອົາເຂົ້າໃຫ້ໄປແບ່ງໄປແຕ່ງໃຫ້ແມ່ກິນ ສາມາດອຸ້ມແມ່ໄປອາບນ້ຳໄດ້ ສາມາດຊັກສິ້ນຊັກເສື້ອໃຫ້ແມ່ໄດ້. ແຕ່ຄັນຖ້າວ່າເຮົາມີເອື້ອຍ ມີອ້າຍ ມີນ້ອງ ຢູ່ບ້ານຢູ່ເຮືອນ ພວກນັ້ນຕ້ອງເບິ່ງເພິ່ນ ວຽກອັນນີ້ພວກນັ້ນເຮັດໃຫ້. ແຕ່ເຮົາ ຖ້າເຮົາຢາກເອົາໄປຊ່ອຍ ເຮົາໄປບິນທະບາດມາມີຫຍັງ ເຮົາຢາກແບ່ງໃຫ້ແມ່ເຮົາກິນ ເຮົາກໍເອົາໄປໃຫ້ໄດ້. ແຕ່ບໍ່ແມ່ນຊິໄປນັ່ງຄາບນອນຄາບ ຢ່າເຮັດເດີ. ບໍ່ເມືອບ້ານນັ້ນແມ່ນແມ່ຫັ້ນແຫຼະ ຖ້າທ່ານກອດທ່ານຈັບເນາະ. ເອົາ ໂດຍສະເພາະເຮົາມົ້ງ ພີ່ນ້ອງເຮົາມົ້ງເຮົາເດີ ສະຫຼຸບກໍເຫັນກັບຕາປີ 2011 ກັບ 2012 ລູກບວດແລ້ວມັນໜ້າຮັກ. ປີນັ້ນເຂົ້າມາເປັນພວກນັກໂມ້ ເຂົາວ່າສະດຸດທາງ ເຂົາວ່າ ຫຼວງພໍ່ຫ້າງເດ້ ເຮືອນບັກໃຫຍ່ໆ ເຮືອນສະດຸດທາງ ຕະຫຼາດໃຫຍ່ ເອົາໄປຝາກຕົວລູກເດີ ມັນລູກບວດ ມັນໜ້າຮັກ ນຸ່ງຜ້າເຫຼືອງ ມັນເປັນ ສະເໝາະແຕ່ແມ່ ວ່າຊັ້ນນະ. ອອກມາມັນລູກຫົວຫຼິ້ນລອຍໆຢູ່ ປ່ຽນກັນຈູບທັງເອື້ອຍທັງແມ່ ຈູບລູກຈູບນ້ອງ ແລ້ວອອກມາເຫັນ ອ້າວ ມັນບໍ່ໄດ້. ອັນນີ້ເຂົາບວດແລ້ວ ຄືຜູ້ຍິງຈັບບໍ່ໄດ້ ເຮົາເປັນແມ່ກັນ ມັນໜ້າຮັກ ໜ້າຮັກກໍພໍ ບັດນີ້ຊິເຮັດແນວນັ້ນ ເຮົາຮູ້ ເຮົາບໍ່ເຮັດແລ້ວ ບັດນີ້ເຮົາບໍ່ຮູ້ນີ້ ເຮົາຈະໂຈ້ຊັ້ນບຸນໃຫ້ນະ ເພິ່ນຫ້າມຈັບຕ້ອງກາຍຍິງ ຢູ່ໃນອະພົມມະຈະລິຍານີ້ໄດ້ເດີ. ຫ້າມຈີບຜູ້ຍິງ ເຫັນບໍ່? ມັນມີຫ້າເດ້ ມີຫ້າຢ່າງເດ້ ຢູ່ໃນຫັ້ນເດີ ມີຫ້າຢ່າງ ຢູ່ໃນອະພົມມະຈະລິຍານີ້ມີຫ້າຢ່າງ ເພິ່ນເອີ້ນວ່າອັດສາຈານຫ້າ. ບາງເທື່ອອ້າຍຈົວກໍຊິໄດ້ຮຽນຢູ່ ໄດ້ຮຽນບໍ່ ວິໄນມີບໍ່? ອັດສາຈານຫ້ານີ້ຢູ່ໃນອະພົມມະຈະລິຍາເດ້. ຫ້າມຈີບຜູ້ຍິງ ຈີບຜູ້ຍິງກໍຄືເວົ້າຄຸຍເຂົາ ສາວມັກອ້າຍບໍ່? ສາວຄືຜູ້ງາມແທ້ ຂໍຈີບໄດ້ບໍ່? ສັບໃໝ່ ບາງຄົນເຂົາວ່າ ທຸຍ ໄອ້ຈົວຍັງຫົວໂລ້ນ ມາຈີບຜູ້ສາວ ຊັ້ນນະ. ບໍ່ຈີບ ກໍລະນີທຸກມື້ນີ້ຄືແຊັດຈີບ ແຊັດຢູ່ໃນເຟສ ໃນຂໍ້ຄວາມ ໃນເມສເຊັນເຈີ ກໍບໍ່ໄດ້ ຢູ່ໃນນີ້ໝົດເນາະ ແຊັດຢູ່ ໃນລາຍ ຢູ່ໃນວັອດແອັບ ໃນໂທລະສັບ ເຂົ້າຢູ່ໃນນີ້ໝົດ ຢູ່ໃນກ້ອນນີ້. ສະນັ້ນ ຖ້າລູກຕິດຕາມເບິ່ງເຟສໄອ້ຈົວບາງຄົນ ຖ້າລູກເຂົ້າໄປເບິ່ງໝົດ ເປັນຄຳເວົ້າທີ່ບໍ່ເໝາະບໍ່ຄວນຫຼາຍຢ່າງ ທັງພະທັງຈົວ. ດຽວນີ້ມີບັນຫາສະເພາະທ່ານພະ ພະນີ້ຈະລົ້ມລະລາຍ ວ່າເປັນພະຊື່ໆ ແລ້ວກໍຢູ່ວັດຫັ້ນໜັກກວ່າໄອ້ຈົວ. ໜັກກວ່າໄອ້ຈົວ ກໍເລີຍເວົ້າກັນບໍ່ໄດ້. ໄອ້ຈົວເຮັດຜິດກໍເລີຍປ່ອຍພະ ປ່ອຍຈົວ ຈົວກໍປ່ອຍໃສ່ພະ ໄປເລື່ອງໃຜເລື່ອງມັນ ເພາະວ່າມັນເຫັນຄືນກັນຢູ່ໃນໝົດ. ຖ້າລູກເຂົ້າໄປເບິ່ງແລ້ວມັນບໍ່ເປັນຕາ. ສະນັ້ນມື້ນີ້ຈະຖືໄດ້ໂອກາດ ໄດ້ໂອກາດນຳພວກລູກພວກຫຼານ ຖ້າເຮົາຢາກບໍລິສຸດ ເຮົາຕ້ອງລິຂີດການຈີບເນາະ ການຄຸຍ. ເມື່ອເຮົາເປັນພະລົງ ເຮົາກໍຖືບໍ່ແມ່ນໃດເດີ. ເຮົາເຂົ້າໝູ່ເຮົາບໍ່ຖືບໍ່ແມ່ນໃດ ໄດ້ຖື ເຮົາເຂົ້າມາບວດນີ້ໄດ້ຖື ເຈົ້າບໍ່ຖື ເຈົ້າກໍມີກຳເນາະ. ຍາມນີ້ຍາມເຮົາກິນສ່ຽງນີ້ ເຮົາບໍ່ຖືໄດ້ ບໍ່ໄດ້. ກິນສ່ຽງ ບໍ່ກິນສ່ຽງກໍໄດ້ຖື. ບາງຄົນໄປບ້ານກໍນຸ່ງສົ້ງນຸ່ງເສື້ອຂຽວ ວ່າໄປແທນມັນແຂກມັນ ມຶງບໍ່ອອກ ກູ ມຶງບໍ່ອອກມາ ກູຍິງບັກອັນນັ້ນເດີ ບໍ່ຢ້ານ ຍິງບັກອັນນັ້ນ ປົບ ໄປ ເຂົ້າຫາກັນເບິ່ງເດ້. ເອົາແປນລົງມາ ມາເບິ່ງ ໂຕບໍ່ໄປ ເອົາໄປນັ່ງໂຕະ ຖ່າຍຮູບມາເບິ່ງ ໄລຟ໌ສົດມາເບິ່ງ ໂຕຢູ່ວັດທີ່ຕາຍ ຄວາມຈິງກໍບໍ່ມີຈິງ ບາງເທື່ອຈະເຫັນແຕ່ຮູບ ມຶງລະ ມຶງລະ ບັກນັ້ນລະ ວ່າມາມັກແຟນເຈົ້າຂອງ. ສະນັ້ນໃນເຟສບຸກ ໃນເມັສເຊັນເຈີ ວັອດແອັບກໍດີ ລາຍກໍດີ ຫ້າມເວົ້າກັບຜູ້ຍິງໃນລັກສະນະຈີບ ແລະ ລັກສະນະກ່ຽວເລີຍ ຍົກເວັ້ນເນາະ. ອີກຂໍ້ໜຶ່ງກໍຢູ່ໃນອະພົມມະຈະລິຍາ ກໍຄືເປັນ ເຂົາເອີ້ນເປັນຫຍັງ ເປັນພໍ່ຕໍ່ ຫຼືເປັນຫຍັງ ພໍ່ສື່ ອ້າວ ເວົ້າອີນີ້ໃຫ້ເປັນແຟນບັກອັນນີ້ ເວົ້າບັກອັນນີ້ໃຫ້ເປັນແຟນອີນີ້ ເພິ່ນວ່າແບບເກ້ຍກ່ອມໃຫ້ຜູ້ນີ້ເປັນແຟນຜູ້ນີ້ກໍບໍ່ໄດ້. ບໍ່ໃຫ້ກ່ຽວຂ້ອງເລີຍ. ແລ້ວນັ້ນມີຫ້າຂໍ້ທີ່ຕ້ອງລວມຢູ່ໃນອະພົມມະຈະລິຍາ ແລ້ວມັນຈຶ່ງຈະບໍລິສຸດ. ຂໍ້ທີສາມ ເອີ້ນຫ້າມບໍ່ໃຫ້ຕົວະ ບໍ່ໃຫ້ດ່າ ບໍ່ໃຫ້ປ້ອຍ ບໍ່ໃຫ້ເວົ້າຂວັນ ບໍ່ໃຫ້ຕິສິນນິນທາ ຕິສິນນິນທາຄືວ່າພວກດຽວກັນນີ້ຊະ ມັນຕິກັນ ດຽວກັນຢ້ານພວກເຂົາ ໜ້າບິດໜ້າປານນັ້ນ ມາລົມຜູ້ສາວກໍງາມໆ ໂອ້ ຄົນຫຼໍ່ໆ ມັນບໍ່ມັກ ກິນເຂົ້າບໍ່ໄດ້ນະເດີ. ສະນັ້ນ ບໍ່ໃຫ້ຕິ ບໍ່ໃຫ້ປ້ອຍ ບໍ່ໃຫ້ດ່າ ບໍ່ໃຫ້ຫຼອກລວງ ບໍ່ໃຫ້ມີມາຍາສາໄຖ ມຸສາ ສຸລາ ຫ້າມບໍ່ໃຫ້ດື່ມຂອງມຶນເມົາ ກິນເຫຼົ້າ ດື່ມສຸລາ ເສບຢາບ້າ ຢາອີ ສູບຝິ່ນ ກິນກັນຊາ ບໍ່ໃຫ້ເມົາ ບໍ່ໃຫ້ເສບ. ອັນນີ້ເປັນຫຍັງ ເຮັດຍາກ ແລ້ວຕົວເຮົາພວກມານີ້ ມັນມີຈຳນວນໜຶ່ງ ອາລົມເລື່ອງເຂົາຢູ່ຄົນດຽວ ໄປເຮັດແນວບໍ່ດີບໍ່ງາມ. ຫ້າຂໍ້ຂ້າງຕົ້ນນີ້ຄື ປານາ ອະທິນນາ ອະບຣຳມະຈະລິຍາ ມຸສາວາ ສຸລາເມ ຫ້າຂໍ້ເບື້ອງຕົ້ນ. ຖ້າເຮັດຜິດຂໍ້ໃດລະ ສິນຈະລ່ວງໝົດທັງ 10 ຂໍ້. ຜິດຂໍ້ໜຶ່ງກໍຜິດໝົດທັງ 10 ຂໍ້ ລົ້ນບົວ ແບບໝາກໄມ້ເປັນຄົວ ເປັນແສງມະພ້າວ ກໍຄືມັນຂາດຢູ່ແສງ ແສງນັ້ນມີຈັກໜ່ວຍລົງໝົດ. ດັ່ງສິນເຮົາມີ 10 ຂໍ້ນີ້ ຖ້າຜິດຂໍ້ໃດລົ້ນ ບໍ່ເຫຼືອ. ແຕ່ຄັນຫ້າຂໍ້ ວິຕະລະໂຄ ວິຕະລະໂຄ ແລ້ວຄັນຫ້າ ບໍ່ກິນເຂົ້າແລງ ກາຍ 12 ໂມງໄປແລ້ວບໍ່ໃຫ້ກິນໝາກໄມ້ ນີ້ໜັງສືສຳຄັນວ່າ ຫ້າມບໍ່ໃຫ້ກິນໝາກໄມ້ ກຸ້ງໝູ ໂຄສະນາ ທັງຊີ້ນປາ ຂອງກິນກັບເຂົ້າ. ເພິ່ນວ່າພະເປັນເຈົ້າບໍ່ຫວານເດ ມັນເປັນຄົນບໍ່ຫວານເດ. ສາຍກິນແຕ່ກິນໄດ້ແຕ່ໝາກສົ້ມປໍ ໝາກຂາມປໍ ຕ້ອງບອກຂາມປໍ ມັນເປັນຢາຖ່າຍທ້ອງ ຖ່າຍທ້ອງອ່ອນໆ ຄັນກິນຫຼາຍມັນກໍເລາະໄປໝົດຫັ້ນ. ແຕ່ວ່າເພິ່ນຫ້າມບໍ່ກິນຫຼາຍ ກິນໄດ້ແຕ່ເຈັດໜ່ວຍ ເຈັດໜ່ວຍນີ້ພໍດີ ປານກາງ ຢາຖ່າຍທ້ອງ.